ຂັ້ມແຂງໃຫ້ເຮົາເນາະ ເພາະວ່າໂຄງການນີ້ເນາະ ຄືທີ່ເຫັນນອກເໜືອຈາກເພິ່ນໃຫ້ເຄື່ອງມືຕ່າງໆ ເຊັ່ນວ່າຄູ່ມື ອຸປະກອນຕ່າງໆເນາະ ສື່ຕ່າງໆ ແລ້ວເພິ່ນຍັງ ຈັກນີ້ເນາະ ກະໄດ້ມີການຝຶກອົບຮົມ ແລະກະໄດ້ມີການທົດລອງປະຕິບັດຕົວຈິງ ໂດຍມີທັງສະມາຄົມເອງແດ່ ແລະກະບາງກິດຈະກຳກະອາດຈະມີທັງເປັນທີ່ປຶກສາແຕ່ລະຫົວຂໍ້ ເພິ່ນໄດ້ລົງຕິດຕາມ ແລະກະໃຫ້ຄຳແນະນຳ ກະຖືວ່າເປັນການສ້າງ ມັນໄດ້ຍົກພາລະບົດບາດຂອງເຮົາໃນວຽກງານຂະແໜງການນີ້ຂຶ້ນ ເພາະວ່າໂດຍລວມເນາະ ຄືຜ່ານມາທາງສະມາຄົມຂອງເຮົາແມ່ນເຮັດວຽກກ່ຽວກັບກົດໝາຍ ແຕ່ຈະເປັນການລົງເລິກກ່ຽວກັບບົດບາດຍິງຊາຍ ແລະກະເລື່ອງກໍລະນີທີ່ມັນກ່ຽວພັນກັບຄວາມຮຸນແຮງເນາະ ແຕ່ໃນໂຄງການນີ້ແມ່ນເຮົາໄດ້ຍົກກ່ຽວກັບວຽກງານທີ່ດິນເນາະ ສິ່ງແວດລ້ອມ ແລະກະກ່ຽວພັນກັບຂໍ້ຂັດແຍ່ງທີ່ດິນນີ້ເພີ່ມຂຶ້ນ ມັນກໍຈະເປັນການຂະຫຍາຍກ່ຽວກັບພາລະບົດບາດຂອງເຮົາໃນວຽກງານນີ້ ເຮັດໃຫ້ຄູ່ຮ່ວມງານເນາະ ໂດຍສະເພາະແມ່ນພາກລັດ ຫຼືວ່າເປັນຄູ່ຮ່ວມງານອື່ນເນາະ ທີ່ວ່າຈະແມ່ນສະມາຄົມຄືກັນເນາະ ທີ່ວ່າເປັນເຄືອຂ່າຍ ວ່າໃຫ້ເພິ່ນໄດ້ຮູ້ວ່າເຮົາເຮັດວຽກດ້ານນີ້ຄືກັນ ແລະກະໄດ້ມີການໃຫ້ຂໍ້ມູນຫຍັງຕ່າງໆ ໂດຍສະເພາະແລ້ວແມ່ນເຮົາຈະເນັ້ນໃສ່ກ່ຽວກັບວຽກງານກົດໝາຍ ແລະກະຈະມີການໃຫ້ຄຳປຶກສາທາງກົດໝາຍ ທີ່ວ່າເປັນຈຸດເດັ່ນຂອງເຮົາເລີຍ. ເພາະວ່າເປັນການກະຕຸກຊຸກຍູ້ ແລະກໍຊ່ວຍທາງຫ້ອງການເຮົາເນາະ ເພື່ອໃຫ້ພໍ່ແມ່ປະຊາຊົນຜູ້ທີ່ຢູ່ດ້ອຍໂອກາດ ມີຄວາມເຂົ້າໃຈ ແລະ ເຊື່ອມຊຶມກ່ຽວກັບໂຄງການທີ່ເຮົາອອກມານີ້ ເປັນຕົ້ນກໍແມ່ນດ້ານນິຕິກຳ ແລະກໍກ່ຽວກັບວຽກງານບົດບາດຍິງຊາຍ ໃຫ້ແກ່ສັງຄົມ ກໍຄືຜູ້ດ້ອຍໂອກາດ ມີຄວາມເຂົ້າໃຈເຊື່ອມຊຶມຫຼາຍ. ຕົວນີ້ກໍມີຜົນປະໂຫຍດຫຼາຍ ມີຜົນປະໂຫຍດຫຼາຍບ່ອນວ່າ ໜຶ່ງ ເຮົາເປັນການຊ່ວຍໃຫ້ແກ່ທາງຫ້ອງການໃນການເຜີຍແຜ່ຂໍ້ມູນຂ່າວສານ ໃຫ້ທາງຫ້ອງການ ແລະ ສັງຄົມໃນຂອບເຂດຜູ້ທີ່ຢູ່ຫ່າງໄກສອກຫຼີກ.